ສະບາຍດີທຸກຄົນ, ມື້ນີ້ພົບພໍ້ກັນຄືເກົ່າອີກແລ້ວທີ່ຊ່ອງສະແພນລູກສາວຫຼ້າ. ຫຼັງຈາກເຮົາມາແຕ່ຫາໝູເນາະ ຫາສາວເຈວ ເຮົາກະໄດ້ແວະອອກມານາເນາະທຸກຄົນ. ອັນນີ້ຊິເປັນຖຽງນາເຮົາເອງເນາະ ຫຼັງຈາກທີ່ບໍ່ໄດ້ມາຫຼາຍເດືອນເຕີບ ຫຼາຍມື້ຫຼາຍວັນເຕີບ. ມື້ນີ້ເຮົາກໍໄດ້ມີໂອກາດມາເນາະ ກໍຊິມາຖ່າຍຣີວິວບັນຍາກາດຢູ່ທົ່ງໄຮ່ທົ່ງນາ ຢູ່ຖຽງນາທຳມະຊາດບ້ານເຮົາ ໃຫ້ FC ໄດ້ເບິ່ງໄດ້ຊົມນຳກັນ. ນີ້ມາເບິ່ງຜັກແມ່ຂ້ອຍປູກໄວ້ເນາະທຸກຄົນ. ຈ້າ ຜັກ ຈັກເພິ່ນເຮັດຫຍັງບ່າວນະ. ບັກຊີໝອກ ເຫັນຫຍັງເດ້ ບັກຊີໝອກ ຜັກບົ່ວ ຜັກກາດ ຜັກກາດປູກໃສ່ຂີ້ງົວ ຜັກຫອມປ້ອມ ກຳລັງງາມເລີຍ ຜັກຫອມປ້ອມນະທຸກຄົນ. ນີ້ ດຽວຊິເດັດເມືອກ່ອນເນາະ ຊິເອົາເມືອໄວ້ໃສ່ແຈ່ວກ່ອນ. ເຮົາຊິມາເກັບເອົາຜັກເນາະທຸກຄົນ ເດັດເອົາຜັກຫອມປ້ອມເມືອຕຳແຈ່ວກ່ອນເນາະ. ຕຳແຈ່ວໝາກພິກກະແຊບ ຕຳແຈ່ວຫຍັງກະແຊບ. ໂອ້ ຫັກເຄິ່ງເລີຍ ມາຖອນເອົາເນາະທຸກຄົນ. ນີ້ ມາຫຼິ້ນນຳໝູ່ມື້ນີ້ເນາະ ແລ້ວກະມາແວ່ຖຽງນາເລີຍ ມາເກັບເອົາຜັກ. ແຕ່ວ່າພໍ່ແມ່ຂ້ອຍບໍ່ຢູ່ເນາະ ພໍ່ແມ່ຂ້ອຍເມືອບ້ານມື້ນີ້ ເມືອບ້ານ ເມືອວຽກ ເມືອເຮັດວຽກ. ມີແຕ່ໝານີ້ແຫຼະທຸກຄົນຢູ່ເນາະ ເຮົາກໍຢູ່ກັບໝາເຮົາ ຊຳມະເດັກເຮົານີ້ ສອງໂຕ ສາມໂຕ. ດຽວຊິຂຸດມັນເນາະທຸກຄົນ ຈັກໜ່ອຍ. ນີ້ເຄືອມັນເຮົານີ້ ຊິລອງຂຸດເບິ່ງມັນກ່ອນ ຊິໄດ້ບໍ່ ຊິເປັນຫົວຢູ່ບໍ່ນະ. ກົ້ນເອົາຜັກຫອມປ້ອມເມືອໄວ້ໃສ່ແຈ່ວກ່ອນ. ຈັກໂມງແມ່ກັບພໍ່ເພິ່ນຊິອອກມາ ເພິ່ນເມືອບ້ານແຕ່ເຊົ້ານີ້ພຸ້ນໃດ໋ທຸກຄົນ. ຂ້ອຍກໍອາສາມາຫຼິ້ນນຳສາວເຈວ ແລ້ວກໍມາແວ່ຖຽງນາເລີຍເນາະ. ໂອ້ ກົ້ນເອົາລະຊິບໍ່ຮ້າຍບໍ່ເນາະ. ນີ້ ເທີອາດເປັນແຄ່ໃຄບາງຄົນບົນໂລກນີ້. ຮ້ອງເພງກ່ອນເດີທຸກຄົນ. ບັນຍາກາດດີເນາະ ດີຈົນໜາວແລ້ວແຫຼະ. ມື້ນີ້ຫັ້ນລົມເຢັນວອຍໆ ແຕ່ວ່າບັນຍາກາດຕອນນີ້ກະຊິເຂົ້າຍາມແລງແລ້ວເນາະ ກະບັນຍາກາດກະດີ. ແຕ່ສຳລັບສັນເທີນັ້ນມີຄ່າມາກກວ່າໃຄ. ເກັບຜັກເນາະທຸກຄົນ ຜັກກາດເຮົາຊິບໍ່ເອົາເນາະ ຊິເອົາແຕ່ຜັກຫອມປ້ອມ. ສ່ຳນີ້ກໍຖືວ່າພໍແລ້ວເນາະ ຊິຫາສຽມມາຂຸດມັນກ່ອນບັດນີ້ ຂຸດມັນແກ້ວກ່ອນເນາະທຸກຄົນ. ນີ້ຜັກເຮົາກໍໄດ້ປະມານນີ້ແຫຼະເນາະທຸກຄົນ. ເອົາທຸກຄົນ ຊິໄດ້ຫຼືບໍ່ ຊິໄດ້ຈັກຫົວເດ້ເນາະ. ມາ ມາທຸກຄົນ ມາຂຸດມັນນຳກັນເນາະ ຂຸດມັນ ຂຸດມັນ ຂຸດມັນແກ້ວ. ໄດ້ພໍໜຶ່ງກໍເອົານະເນາະ ຢ້ານແຕ່ບໍ່ໄດ້ຈັກຫົວເລີຍ ບໍ່ຈັກ ເຈົ້າບໍ່ເປັນຫົວ ບໍ່ຈັກຫຍັງ. ມີແຕ່ເຄືອບໍ່ຈັກອັນນີ້ນະ ມີແຕ່ເຄືອບໍ່ຈັກ ບໍ່ມີຫົວບໍ່. ຫຼືວ່າເຮົາຕ້ອງປ່ຽນບ່ອນຂຸດທຸກຄົນ ມັນມີຢູ່ຄັນນາ ຫົວມັນ ປູກມັນໄວ້ຢູ່ຄັນນາ ໃຫ້ມັນຂຸດສະບາຍ. ອັນນີ້ມັນຫົກເນາະ ບໍ່ເຫັນຕິ່ງມັນພ້ອມ. ໂອ້ ໃບມັນນີ້ເຮົາສາມາດເອົາໄປໃສ່ແກງໜໍ່ໄມ້ກໍໄດ້ໄດ໋ ພໍ່ແມ່ພີ່ນ້ອງ. ໃນກໍລະນີທີ່ເຮົາບໍ່ມີຢານາງເນາະ ເຮົາເອົາໃບມັນແກ້ວນີ້ເຮັດໃບຢານາງກໍໄດ້. ມັນຫົກເນາະ. ຂຸດມັນເມືອໜຶ່ງກ່ອນນະ. ມັນເປັນຫົວຢູ່ບໍ່ນີ້? ໂອ້ ຕາໄດ້ກິນຢູ່ບໍ່ທຸກຄົນ? ມັນຄືບໍ່ມີຕິ່ງມັນເລີຍ. ຕິ່ງນ້ອຍໆ ບໍ່ມີຫົວຊ້ຳ. ໂອ້ຍ ເປັນຕາຊິໄດ້ກິນຢູ່ບໍ່ນີ້? ມັນບໍ່ມີຫົວທຸກຄົນ. ມັນບໍ່ເປັນຫົວ ມັນບໍ່ມີຕິ່ງ. ດຽວເຮົາຊິປ່ຽນບ່ອນຫາກ່ອນເນາະທຸກຄົນ. ດຽວເຮົາຊິລອງໄປຫາຢູ່ຄັນນາເນາະ ຄັນນາທີ່ພໍ່ເພິ່ນປູກ. ເອົາໝາກກະທັນກ່ອນທຸກຄົນ ມາເອົາໝາກກະທັນກ່ອນໄປ. ໝາກກະທັນຫວານເດີອັນນີ້ ນີ້ ນີ້ ບໍ່ຮູ້ວ່າຊິມີຫຼືບໍ່ ມັນບໍ່ແມ່ນເອື້ອຍເພິ່ນຂຸດເບິດແລ້ວບໍ່ເນາະ. ແຕ່ທີ່ແນ່ໆ ເຮົາຕ້ອງມາເອົາໝາກກະທັນກ່ອນ. ໝາກກະທັນດົກໆ ໜ່ວຍສຸກໜ່ວຍດິບ ນີ້ນະ. ໂຕສຸກກໍມີເຫຼືອງຢູ່ເທິງ. ດຽວເຮົາຊິຫາໄມ້ຕອຍເອົາໝາກກະທັນກ່ອນເນາະ. ໝາກກະທັນຫວານ. ມາຕອຍເອົາໝາກກະທັນກ່ອນທຸກຄົນ. ຕອຍເອົາໝາກກະທັນມາກິນເຮືອນກ່ອນ. ໂອ້ ມີແຕ່ໜ່ວຍເນົ່າ. ເອີຍ ຊ່ວຍດ້ວຍ ຊ່ວຍດ້ວຍ ฉัນຈະຕົກແລ້ວ. ໝາກກະທັນຫວານໄດ໋ພໍ່ແມ່ພີ່ນ້ອງ. ເກືອບຖືກທີ່ໝໍ້. ໝາກກະທັນຫວານໆ ຈ້າ. ກໍໝາກກະທັນຄືກັນທຸກຄົນ ແຕ່ເປັນໝາກກະທັນສົ້ມເນາະ. ພາດລົງໄວ້ໃຫ້ງົວກິນກ່ອນ ງົວມັນມັກກິນໄດ໋ ໝາກກະທັນໄດ໋. ພາດລົງໄວ້ໃຫ້ງົວມາເກັບກິນ. ຫຼົ່ນກ້ອງຢູ່. ອ້າ ໝາກກະທັນງາມໆເລີຍ ນີ້ ໜ່ວຍງາມໆ ສວຍໆເລີຍ. ເກັບເອົາກ່ອນທຸກຄົນ ວ່າຊິບໍ່ເອົາ ແຕ່ໜ່ວຍງາມຄັກ. ແລ້ວເນາະ ເຮົາກໍໄດ້ຖືສຽມຫຼົບມາເຮືອນຄືເກົ່າ ຊິໄປຂຸດຫວ່າງເກົ່າແຫຼະ ຊິໄປເບິ່ງຫວ່າງເກົ່າອີກເນາະ. ເຮີ້ຍ ບໍ່ມີເນາະທຸກຄົນ ຊ້ຳພໍ່ແມ່ພີ່ນ້ອງ ມັນກໍບໍ່ໄດ້ ເພາະວ່າມັນບໍ່ຄ່ອຍເປັນຫົວເນາະ ຂຸດກໍຍາກ ດິນກໍແຂງ. ສະຫຼຸບແລ້ວມານາມື້ນີ້ກໍບໍ່ໄດ້ຫຍັງເນາະທຸກຄົນ ມາຫຼິ້ນຊື່ໆເນາະ. ໂອເຄເນາະ ສຳລັບຄລິບນີ້ກໍຂໍຈົບຄລິບໄວ້ສ່ຳນີ້ກ່ອນເດີ ຄລິບໜ້າພົບພໍ້ກັນໃໝ່. ຝາກພໍ່ແມ່ພີ່ນ້ອງເບິ່ງໂຄສະນາໃຫ້ນຳເນາະ ກົດຕິດຕາມນຳເດີ. ສະບາຍດີ ໄປແລ້ວ ບາຍບາຍ.